ສະບາຍດີ ນ້ອງຊື່ວ່ານາງ ສັນທະນີ ໄຊມະນີວັນ ຫຼືເອີ້ນຊື່ຫຼິ້ນກໍໄດ້ເນາະ ຊື່ຍຸ້ຍ ເປັນໜຶ່ງໃນສອງຕົວແທນທູດວັດທະນະທຳຈາກປະເທດລາວ ທີ່ໄດ້ມາເຜີຍແຜ່ວັດທະນະທຳລາວໃຫ້ສາຍຕາຊາວໂລກ ນັ້ນກໍຄື 10 ບັນດາປະເທດອາຊຽນໄດ້ຮັບຮູ້ກ່ຽວກັບປະເທດລາວ ແລະ ນ້ອງເອງກໍມີຄວາມດີໃຈ ແລະ ພາກພູມໃຈທີ່ເປັນສ່ວນໜຶ່ງໃນການປະກວດ Miss Southeast Asian Tourism Ambassador ປີ 2015 ທີ່ມາເລເຊຍ. ຂໍຂອບໃຈ. ສະບາຍດີ ຂ້າພະເຈົ້ານາງ ສຸດາພອນ ສີໄກພັກ ຫຼືວ່າ ເລດີ້. ຂ້າພະເຈົ້າກໍເປັນໜຶ່ງສ່ວນເຊັ່ນດຽວກັນທີ່ວ່າໄດ້ເຂົ້າຮ່ວມໃນການປະກວດຄັ້ງນີ້ ຢ່າງທີ່ວ່າຍຸ້ຍໄດ້ເວົ້າໄປ ວ່າພວກເຮົາຈະເປັນສ່ວນໜຶ່ງໃນການເຜີຍແຜ່ວັດທະນະທຳຂອງລາວ ແລະ ລວມໄປເຖິງການທ່ອງທ່ຽວຢູ່ທີ່ປະເທດລາວຂອງພວກເຮົາ ແລະ ສິ່ງໜຶ່ງທີ່ສຳຄັນໄປກວ່ານັ້ນກໍຄືປະເທດລາວຂອງພວກເຮົານີ້ເປັນຄັ້ງທຳອິດທີ່ວ່າເຂົ້າມາຮ່ວມໃນເວທີລະດັບຂອງສາກົນ. ເປັນກຳລັງໃຈໃຫ້ພວກເຮົາທັງສອງຄົນແດ່ເດີ ເຈົ້າ ຈາກລາວນັ້ນເອງ. ຂອບໃຈ.